ສຳລັບມື້ນີ້ໄດ້ສ່ຳນີ້ເດີພີ່ນ້ອງ ໄດ້ຂັ້ນຕອນທີສີ່ທີຫ້າແລ້ວພີ່ນ້ອງ. ຍັງບໍ່ທັນແລ້ວ ສັງກະສີບໍ່ພໍ. ເບື້ອງນັ້ນກໍໄດ້ແຕ່ໜ້ອຍດຽວພີ່ນ້ອງ. ເບື້ອງນີ້ກໍໃກ້ຊິແລ້ວແລ້ວມຸງພີ່ນ້ອງ. ຕາເວັນກໍຊິຕົກດິນແລ້ວພີ່ນ້ອງ ຄ່ຳແລ້ວພຸ້ນ. ຕາເວັນຕົກດິນແລ້ວຍັງບໍ່ແລ້ວ. ມື້ອື່ນເຮົາມາຊ້ຳກັນໃໝ່ ມາຕໍ່ກັນໃໝ່ມື້ອື່ນ ສຳລັບມື້ອື່ນ. ສຳລັບມື້ນີ້ກໍຖືວ່າ ຫຼັງຈາກເພິ່ນມຸງຍັງໜ້ອຍດຽວ ກໍຍັງມີແຕ່ກິນເຂົ້າກິນນ້ຳແລ້ວຈະໄດ້ພັກຜ່ອນ. ມື້ອື່ນເຮົາມາຕໍ່ກັນໃໝ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ແມ່ນບ່າວຈິວມາຊ່ວຍເນາະ ເຮັດເຮືອນນ້ອງສາວຜູ້ຖືກເຄາະຮ້າຍໄຟໄໝ້ເຮືອນໃນວັນທີ 26 ເດືອນ 4 2024 ພີ່ນ້ອງ. ແຕ່ມື້ນີ້ເປັນມື້ວັນທີ 27 ເດືອນ 4 2024 ພີ່ນ້ອງ. ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເບິດໃນຄະນະໝູ່ບ້ານພີ່ນ້ອງ ມາຊ່ວຍກັນເຮັດເຮືອນເນາະ. ເຂົ້າມາຊ່ວຍກັນພີ່ນ້ອງ ມາກໍຄືທັນນັ້ນຫຼັງພີ່ນ້ອງ. ເຂົາແບ່ງກັນເປັນຈຸເປັນໜ່ວຍພີ່ນ້ອງ. ບາງຄົນກໍໄປຕັດໄມ້ພຸງໄມ້ຟາງຢູ່ເທິງຫົວພູ ແລະ ບາງຄົນກໍໄປຫາຕັດເສົາພີ່ນ້ອງ ແລະ ບາງຄົນກໍເຮັດຢູ່ໃນບ້ານພີ່ນ້ອງ. ມາເບິ່ງນຳກັນພີ່ນ້ອງ. ກຳລັງຂຸດຂຸມພີ່ນ້ອງ ຂຸດຂຸມ ຊິຕັ້ງເສົາເຮືອນພີ່ນ້ອງ. ຫຼາຍຄົນເຂົ້າມາຊ່ວຍກັນພີ່ນ້ອງ. ກຳລັງແບກເສົາເຮືອນ ຊ່ອຍກັນເບິດຊາວບ້ານພີ່ນ້ອງ. ຊ່ອຍຄອບຄົວນ້ອງສາວຂ້າພະເຈົ້າຜູ້ເຄາະຮ້າຍຖືກໄຟໄໝ້ເຮືອນ. ອັນນີ້ແມ່ນພໍ່ແມ່ພີ່ນ້ອງຊາວບ້ານເບິດສູ່ຄູ່ສູ່ຄົນມາຊ່ອຍກັນອອກແຮງງານເຮັດເຮືອນນ້ອງສາວຂ້າພະເຈົ້າເອງ. ເພິ່ນມາຊ່ວຍເຫຼືອ ມີສັງກະສີ ແລ້ວກໍມີເຄື່ອງນຸ່ງຂອງໃຊ້ພີ່ນ້ອງ ມາແຕ່ເມືອງເນາະ ເມືອງເພິ່ນຊ່ວຍໃຫ້. ນັ້ນກໍສ້າງເຮືອນເນາະ ພໍ່ແມ່ພີ່ນ້ອງ ຄົນໃນບ້ານເຮັດເຮືອນ ຊ່ວຍກັນເບິດບ້ານ. ທາງນີ້ກໍຄືເພິ່ນມາຊ່ວຍເນາະ ມາແຕ່. ຊ່າງເລ່ ທັງອາໄຫຼ່ຮັບເໝົາກໍ່ສ້າງ. ໃກ້ຊິແລ້ວແລ້ວ ຂັ້ນຕອນທີສາມແລ້ວ. ເພິ່ນຍັງລໍຖ້າຕະປູ ຕະປູບໍ່ພໍ ຍັງໄປຊື້ຕະປູ. ຂັ້ນຕອນສີ່ແລ້ວ ກະຊິແລ້ວແລ້ວ ຂັ້ນຕອນທີສີ່ ຫາກະມຸງໄດ້ເບື້ອງໜຶ່ງ. ສຳລັບມື້ນີ້ຖືວ່າໄດ້ສ່ຳນີ້ພີ່ນ້ອງ ຍັງບໍ່ທັນແລ້ວ ປະມານມື້ອື່ນເຊົ້າເຮົາມາສ່ຳກັນໃໝ່. ສຳລັບມື້ນີ້ມັນຈະຄ່ຳແລ້ວພີ່ນ້ອງ ຕາເວັນຕົກແລ້ວພີ່ນ້ອງ ປະມານ 4-5 ໂມງແລງຕາເວັນຕົກແລ້ວ. ສຳລັບມື້ນີ້ໄດ້ຂັ້ນຕອນສ່ຳນີ້ ຍັງບໍ່ທັນແລ້ວ ມື້ອື່ນເຮົາມາສ່ຳກັນໃໝ່. ສັງກະສີກໍຍັງບໍ່ພໍພີ່ນ້ອງ ຕ້ອງເອົາມາຊື້ຕື່ມພີ່ນ້ອງ. ເບື້ອງນັ້ນກໍຍັງບໍ່ທັນແລ້ວ ຫາກະມຸງໜ້ອຍດຽວ ເບື້ອງນີ້ໃກ້ຊິແລ້ວແລ້ວພີ່ນ້ອງ. ສຳລັບມື້ນີ້ໄດ້ຂັ້ນຕອນສ່ຳນີ້ ຕາເວັນຄ່ຳແລ້ວ ຕາເວັນຕົກດິນແລ້ວພີ່ນ້ອງ ມືດແລ້ວ ເພາະວ່າມື້ນີ້ທາງໄປຕັດໄມ້ ຕັດໄມ້ລຳ ແລ້ວກໍຕັດໄມ້ເສົາເນາະ ທັງຕັດເສົາ ແລ້ວກໍທັງຕັດໄມ້ລຳ ແລ້ວກໍເຮັດມື້ນີ້ເລີຍ ຝັງມື້ນີ້ເລີຍ ປູກມື້ນີ້. ສຳລັບມື້ນີ້ໄດ້ສ່ຳນີ້ເດີພີ່ນ້ອງ ໄດ້ຂັ້ນຕອນທີສີ່ທີຫ້າແລ້ວພີ່ນ້ອງ. ຍັງບໍ່ທັນແລ້ວ ສັງກະສີບໍ່ພໍ. ເບື້ອງນັ້ນກໍໄດ້ແຕ່ໜ້ອຍດຽວພີ່ນ້ອງ. ເບື້ອງນີ້ກໍໃກ້ຊິແລ້ວແລ້ວມຸງພີ່ນ້ອງ. ຕາເວັນກໍຊິຕົກດິນແລ້ວພີ່ນ້ອງ ຄ່ຳແລ້ວພຸ້ນ ຕາເວັນຕົກດິນແລ້ວ ຍັງບໍ່ແລ້ວ. ແລ້ວມື້ອື່ນເຮົາມາສ່ຳກັນໃໝ່ ມາຕໍ່ກັນໃໝ່ມື້ອື່ນ ສຳລັບມື້ອື່ນ. ສຳລັບມື້ນີ້ກໍຖືວ່າ ຫຼັງຈາກເພິ່ນມຸງຍັງໜ້ອຍດຽວ ກໍຍັງມີແຕ່ກິນເຂົ້າກິນນ້ຳແລ້ວຈະໄດ້ພັກຜ່ອນ. ມື້ອື່ນເຮົາມາຕໍ່ກັນໃໝ່ພີ່ນ້ອງ. ກຳລັງຮັບປະທານອາຫານແລງ.